ລ່າສຸດ ເພຈຫຼັກ ຊ່ອງຫຼັກຂອງເພັດລຳເພີນໄດ້ອອກມາໂພສເຄື່ອນໄຫວເຖິງບ້ານສີວິໄລ ນີ້ເປັນແບບຢ່າງທີ່ສ້າງຖານ FC ແຟນຄລັບທີ່ມີຄຸນນະພາບຂອງວົງການໝໍລຳ ວ່າຊັ້ນເດ. ສະບາຍດີ FC ແຟນຄລັບທຸກໆທ່ານກໍແລ້ວກັນ ມາພົບມາພໍ້ກັນໃນຕອນແລງມື້ນີ້ ທ່ານຜູ້ຊົມ. ເປັນສອງບ້ານທີ່ກ່ຽວຂ້ອງກັບວົງການໝໍລຳ, ເປັນສອງບ້ານທີ່ສາມາດສ້າງຖານ FC ແຟນຄລັບທີ່ເປັນມິດ ແລະ ຮັກຫອມກັນໝາຍໝັ້ນ. ຂ້ອຍຕິດຕາມວົງການໝໍລຳມາກະເກືອບຈະເຂົ້າ 2 ປີ ຫາກໍເຫັນສອງບ້ານນີ້ທີ່ຈັບມືຖືແຂນ ຄອມເມັນໃຫ້ກຳລັງໃຈກັນໃນດ້ານເຊີງບວກ. ທ່ານຜູ້ຊົມ FC ແຟນຄລັບ, ກ່ອນໜ້ານີ້ເຫດການທີ່ມັນເກີດຂຶ້ນກໍເກີດມາຈາກທາງເພັດລຳເພີນເຊີນເອົານ້ອງທິດາລາວໄປຂຶ້ນເວທີຮ່ວມກັບເພັດລຳເພີນ. ຈຸດນັ້ນເປັນຈຸດແລກເລີ່ມທີ່ກໍ່ໃຫ້ເກີດທັງສອງບ້ານນີ້ໂພສລັກສະນະຄືຊື່ນຊົມກັນໄປໆມາໆ. ລ່າສຸດກໍຄືມື້ວານນີ້ເນາະ ທາງພໍ່ພູສີວິໄລເພິ່ນໄດ້ອອກມາເຮັດຄລິບເຄື່ອນໄຫວ ຂອບບຸນຂອບຄຸນຖານ FC ແຟນຄລັບຂອງເພັດລຳເພີນ ທີ່ເຂົ້າມາຖະຫຼົ່ມຄອມເມັນໄລຟ໌ສົດຂອງບ້ານສີວິໄລຂອງນ້ອງທິດາລາວໃນຄ່ຳຄືນທີ່ຜ່ານມານີ້ ວ່າເປັນ FC ທີ່ມີຄຸນນະພາບ ເຂົ້າມາໃຫ້ກຳລັງໃຈກັນ, ບໍ່ມີການວິພາກວິຈານ, ບໍ່ມີການຕຳໜິຕິເຕືອນ, ບໍ່ມີການຕຳໜິຕິຊົມແບບເສຍໆຫາຍໆ, ສ່ວນໃຫຍ່ມາໃຫ້ກຳລັງໃຈກັນແບບນີ້ນະ. ຫຼັງຈາກທີ່ພໍ່ພູສີວິໄລໄດ້ອອກມາໂພສເຄື່ອນໄຫວຄລິບນັ້ນລົງໄປ ບໍ່ກີ່ເທົ່າໃດຊົ່ວໂມງເນາະ, ທາງບ້ານເພັດລຳເພີນກໍໄດ້ອອກມາໂພສເຄື່ອນໄຫວແບບນີ້, ໂພສຍາວຢຽດເຕັມໜ້າກະດານ. ດຽວຂ້ອຍຈະອ່ານສູ່ຟັງກໍແລ້ວກັນເດີ, ທຸກຄົນຕັ້ງໃຈຟັງໃຫ້ດີກໍແລ້ວກັນ. ອາດຈະອ່ານຜິດອ່ານຖືກເພາະເປັນພາສາໄທເນາະ. ນີ້ນະ ເຂົາເຈົ້າອອກມາໂພສເຄື່ອນໄຫວວ່າ ເຫັນບ້ານເພັດລຳເພີນກັບບ້ານສີວິໄລ ທັກທາຍກັນແລ້ວ ຮູ້ສຶກອົບອຸ່ນແບບບອກບໍ່ຖືກ. ຂອບຄຸນທັງສອງບ້ານເດີ ວ່າຊັ້ນເດ. ທັງສອງພະລັງບວກໃຫ້ກັນແລະກັນຜ່ານຊ່ອງນີ້ ວ່າຊັ້ນເດ. ເຮົາເຫັນຕົວຢ່າງດ້ານບວກທີ່ບ້ານສີວິໄລນຳສະເໜີແລ້ວ ເປັນສິ່ງທີ່ດີ, ສິ່ງທີ່ FC ໝໍລຳຕ່າງໆ ຄວນຍິ້ມໃຫ້ແກ່ກັນແລະກັນດີກວ່າ. ເມື່ອເຮົາຢາກໃຫ້ກະຈົກຍິ້ມໃຫ້ກັບເຮົາ, ເຮົາກໍຕ້ອງຍິ້ມໃຫ້ກັບກະຈົກກ່ອນ. ແລະ ຄົນທີ່ເຮົາເຊຍຈະໄດ້ຮັບຄວາມນິຍົມຈາກທຸກຄົນ ແລະ ທຸກກຸ່ມ. ປລ ວ່າຊັ້ນເດ. ບໍ່ແມ່ນວ່າຈະເປັນ FC ໝໍລຳວົງໃດ ຫຼື ສິນລະປິນຄົນໃດ, ມີສິ່ງທີ່ຄວນຊ່ວຍກັນຈັບຕາເບິ່ງ ແລະ ເຝົ້າລະວັງພວກປະສົງດຣາມາ, ເຊິ່ງເປັນ FC ບໍ່ກີ່ຄົນທີ່ອາດຈະເຊຍ ຫຼື ສິນລະປິນຄົນນັ້ນໆຈິງ ວ່າຊັ້ນເດ, ຫຼື ບໍ່ໄດ້ເຊຍເລີຍ, ແຕ່ແຄ່ປະສົງຄວາມແຕກແຍກ, ສ້າງການຕອບໂຕ້ກັນ ວ່າຊັ້ນເດ. ເທົ່າທີ່ເຄີຍເຫັນມາຄືອ້າງຕົວເປັນ FC ຂອງວົງ ຫຼື ສິນລະປິນຄົນນັ້ນຄົນນີ້ ແລ້ວໄປໂພສໃນເຊີງໝິ່ນ, ບໍ່ໃຫ້ກຽດ, ດ່າວົງ ຫຼື ສິນລະປິນອື່ນໆ, ເຮັດໃຫ້ຄົນອື່ນເບິ່ງວົງ ຫຼື ສິນລະປິນທີ່ຖືກມອງໄປໃນທາງທີ່ບໍ່ດີ. ທັງທີ່ທາງວົງສິນລະປິນ ແລະ FC ຕົວຈິງເຂົາເສຍຫາຍດ້ວຍ, ໂດຍທີ່ຕົ້ນທາງບໍ່ຮູ້ເລື່ອງກັບການກະທຳນັ້ນໆ. ໂອ້ໂຫຍ ໂພດຍາວ ຍັງອີກເດ້ເນາະ. ມັນຈະມີຄົນເຊຍແບບນີ້ແຝງມາ, ໃຫ້ລະວັງຢ່າຕົກເປັນເຫຍື່ອການຄອມເມັນຂອງຄົນກຸ່ມນີ້ເດັດຂາດ, ເພາະຈະທຳໃຫ້ເກີດການໂຕ້ຖຽງ ແລະ ດ່າກັບ ວ່າຊັ້ນເດ, ຈົນເຮັດໃຫ້ເຮົາແຕກແຍກກັນ. ຖ້າເຈີຕ້ອງບອກໄປເລີຍ, ມັນແຝງຕົວມາປ່ວນ ໃຫ້ສິ່ງທີ່ເຮົາເຊຍເສຍຫາຍ, ຕ້ອງສອດສ່ອງພວກແອບແຝງພວກນີ້ຊ່ວຍກັນ ວ່າຊັ້ນເດ FC ແຟນຄລັບ. ອັນນີ້ຄືການໂພສເຄື່ອນໄຫວລ່າສຸດຂອງຊ່ອງຫຼັກຂອງເພັດລຳເພີນເນາະ ທີ່ໂພສຊື່ນຊົມເຖິງບ້ານສີວິໄລນັ້ນເອງເນາະ. ຄືເຫດການທີ່ມັນເກີດຂຶ້ນມື້ຄືນນີ້ກໍມີຄົນມາສອດສ່ອງເນາະ, ຄົນມາສອດສ່ອງ, ຄົນມາຄອມເມັນຕ່າງໆນານາ, ສ້າງຄວາມເສຍຫາຍ, ສ້າງຄວາມບໍ່ພໍໃຈໃຫ້ກັບການໄລຟ໌ສົດຂອງພໍ່ພູສີວິໄລເນາະ. ແຕ່ວ່າກໍຍັງດີມີ FC ແຟນຄລັບທັງສອງເບື້ອງ, ບໍ່ວ່າຈະເປັນ FC ແຟນຄລັບຂອງພູສີວິໄລ, ບໍ່ວ່າຈະເປັນ FC ແຟນຄລັບຂອງທາງເພັດລຳເພີນເນາະ, ສ່ວນໃຫຍ່ແລ້ວກໍເຂົ້າມາໃຫ້ກຳລັງອົກກຳລັງໃຈກັນ, ບໍ່ມີວ່າຈະມາແຊັດແບບດູໝິ່ນດູຖູກ ສ້າງຄວາມແຕກແຍກ. ແຕ່ວ່າທາງເພັດລຳເພີນເພິ່ນກໍຮູ້ສຶກດີອົກດີໃຈ, ທັງ FC ແຟນຄລັບຂອງພູສີວິໄລໄດ້ໄປຄອມເມັນໃຫ້ກຳລັງອົກກຳລັງໃຈທາງຊ່ອງຂອງເພັດລຳເພີນເນາະ, ແລະ ເພັດລຳເພີນເພິ່ນກໍກ່າວລົງທ້າຍວ່າ ໃຫ້ລະມັດລະວັງ, ເຮົາຮັກກັນແບບນີ້, ເຮົາເຂົ້າກັນໄດ້ແບບນີ້ ມັນດີແລ້ວ, ແຕ່ວ່າມັນຈະມີພວກທີ່ເຂົາເອີ້ນວ່າແຝງມາສ້າງຄວາມແຕກແຍກເນາະ, ຄືເຂົາຫວັງບ່ອນທຳລາຍວົງການໝໍລຳ, ບໍ່ໃຫ້ວົງການໝໍລຳຮັກຫອມກັນ. ມັນຈະມີພວກນີ້ແອບແຝງມາ, ທາງເພັດລຳເພີນເພິ່ນກໍບອກວ່າໃຫ້ລະມັດລະວັງເນາະ, ຄັນຖ້າວ່າປາກົດເຫັນກຸ່ມຄົນແບບນັ້ນ ຄົນໜຶ່ງຫຼືສອງຄົນມາຄອມເມັນອ້າງໂຕວ່າເປັນສິນລະປິນ, ອ້າງໂຕວ່າເປັນ FC ຂອງເພັດລຳເພີນ ຫຼືວ່າອ້າງໂຕເປັນ FC ຂອງບ້ານສີວິໄລ ໄປຄອມເມັນທາງນັ້ນກໍຕາມ, ໃຫ້ FC ແຟນຄລັບຊ່ວຍກັນກຳຈັດວ່າຊັ້ນເດ, ຊ່ວຍກັນເນາະ ລຸມມັນຈົນໃຫ້ມັນອອກຈາກໄລ່ໂຕນັ້ນໄປ, ອອກຈາກບ້ານຫຼັງນັ້ນໄປ. ເຮັດແບບນີ້ຫັ້ນນະ ທ່ານຜູ້ຊົມ FC ແຟນຄລັບ. ອັນນີ້ຄືສອງບ້ານຮັກເນາະ, ສອງວົງ ສອງສິນລະປິນທີ່ເຂົາເຈົ້າ ປັດຈຸບັນນີ້ໜ້າຈະເປັນແບບຢ່າງຂອງວົງການໝໍລຳໄປແລ້ວ. ການສ້າງຖານ FC ແຟນຄລັບທີ່ໃຫ້ມີຄຸນນະພາບ ຄວນຈະສ້າງແບບໃດ, ຄວນຈະເຮັດແບບໃດ. ວົງໃດຍັງບໍ່ທັນຮູ້ກໍສາມາດມາຮຽນຮູ້ກັບບ້ານສີວິໄລ, ມາຮຽນຮູ້ກັບ FC ແຟນຄລັບນ້ອງທິດາລາວ, ມາຮຽນຮູ້ກັບ FC ແຟນຄລັບຂອງເພັດລຳເພີນ, ແລ້ວພວກເຈົ້າຈະໄດ້ຖານ FC ແຟນຄລັບທີ່ດີ ແລະ ມີຄຸນນະພາບ. ເລື່ອງປະເດັນດຣາມົງດຣາມາ, ເລື່ອງປວດຫົວ ມັນຈະບໍ່ເກີດຂຶ້ນກັບວົງໝໍລຳຂອງພວກທ່ານນັ້ນເອງ. ທ່ານຜູ້ຊົມ FC ແຟນຄລັບ ກໍຂໍຝາກຝັງຄລິບນີ້ເອົາໄວ້ໃນອ້ອມອົກອ້ອມໃຈເນາະ FC ແຟນຄລັບເພັດລຳເພີນ, FC ແຟນຄລັບຂອງບ້ານສີວິໄລ, ໂດຍສະເພາະ FC ແຟນຄລັບນ້ອງທິດາລາວ. ໃຫ້ກົດໄລ ກົດແຊ ກົດຕິດຕາມ, ທີ່ສຳຄັນຢ່າກົດຂ້າມໂຄສະນາ. ຜູ້ໃດມີຄຳຕຳໜິຕິຊົມ ຄຳຄິດຄຳເຫັນແນວໃດ ສົ່ງຂ່າວມາໄດ້ທາງໃຕ້ຄອມເມັນ. ພໍ້ກັນໃໝ່ໃນຄລິບໜ້າ. ສະບາຍດີ.